ເຫັນຄລິບວິດີໂອແລ້ວກະຄິດອີ່ຕົນສົງສານເພິ່ນ ພໍ່ແມ່ພີ່ນ້ອງເນາະ. ອີ່ຕົນສົງສານແນວໃດ? ອີ່ຕົນສົງສານເດັກນ້ອຍ ເດັກນ້ອຍທີ່ບໍ່ຮູ້ຈັກຫຍັງ ຖືກພໍ່ແມ່ອຸ້ມເນາະ ອຸ້ມໄປຫາຂໍທານ ຫຼືວ່າອຸ້ມເລາະແບບນັ້ນນະ ພໍ່ແມ່ພີ່ນ້ອງເນາະ. ອັນນີ້ຄືບ່າວບັງບໍ່ຮູ້ວ່າຢູ່ປະເທດໃດ ຢູ່ບ້ານໃດ ພໍ່ແມ່ພີ່ນ້ອງ ແຕ່ເຫັນເຂົາລົງຢູ່ໃນວິດີໂອເນາະ ກໍເລີຍບ່າວບັງຢາກເອົາມາໃຫ້ FC ໄດ້ຄອມເມັນນຳກັນ ໄດ້ມີການສະແດງຄວາມຄິດເຫັນວ່າ ຖ້າເປັນປະເທດໄທນີ້ເພິ່ນຈັບບໍ່ເນາະ ລັກສະນະແບບນີ້ນະ ພໍ່ແມ່ພີ່ນ້ອງ. ບ່າວບັງກໍຂໍໂທດຂໍອະໄພຫຼາຍໆ ຖ້າຜິດພາດປະການໃດນະ ພໍ່ແມ່ພີ່ນ້ອງເນາະ. ຄລິບນີ້ກະຊິເອົາມາເວົ້າໃຫ້ ມາເວົ້າມາແບ່ງປັນ ຫຼືວ່າມາໃຫ້ເບິ່ງໃຫ້ຊົມນຳກັນ ພໍ່ແມ່ພີ່ນ້ອງເນາະ. ໃຜມີຄວາມຄິດເຫັນຈັ່ງໃດກໍຄອມເມັນມາໄດ້ເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນ ມາພໍ້ກັບບ່າວບັງເນາະ. ມື້ນີ້ກະມາພໍ້ກັບບ່າວບັງ ກະບ່າວບັງເຫັນວິດີໂອ ແລະ ຢາກເອົາມາໃຫ້ FC ໄດ້ມີຄວາມຄິດເຫັນນຳກັນວ່າ ການທີ່ເຮົາອຸ້ມລູກນ້ອຍໆຫັ້ນນະ ໄປໃນທາງທີ່ມັນສາທາລະນະກະແມ່ນເນາະ ແຕ່ວ່າເດັກນ້ອຍທີ່ບໍ່ຮູ້ຈັກຫຍັງ ແລະ ມັນເດັກນ້ອຍຕາດຳໆຫັ້ນນະ ພໍ່ແມ່ພີ່ນ້ອງເນາະ ຄິດອີ່ຕົນສົງສານເນາະ. ໃຜເຫັນກໍຕ້ອງຄິດອີ່ຕົນສົງສານ ແຕ່ບໍ່ຮູ້ວ່າເປັນຄົນບ້ານໃດ ໃຜຮູ້ຈັກກໍຄອມເມັນມາໄດ້ເນາະ. ແລະ ອີກຢ່າງໜຶ່ງ ບ່າວບັງກໍຢາກມາຖາມ FC ທຸກຄົນເນາະ ຖ້າເປັນປະເທດໄທນີ້ນະ ຖ້າມີຄົນຂໍທານເນາະ ຖ້າມີຄົນຂໍທານ ເພິ່ນຈັບບໍ່ ພໍ່ແມ່ພີ່ນ້ອງ? ເພິ່ນຈັບບໍ່ ຫຼືວ່າເພິ່ນເອົາໄປປັບ ເອົາໄປເຮັດອີ່ຫຍັງບໍ່ ພໍ່ແມ່ພີ່ນ້ອງເນາະ? ໃຜມີຄວາມຮູ້ເນາະ ກໍຄອມເມັນມາໄດ້ເນາະ ເພື່ອວ່າບ່າວບັງຈະເອົາມາເວົ້າສູ່ FC ພໍ່ແມ່ພີ່ນ້ອງໄດ້ຟັງອີກເທື່ອໜຶ່ງເນາະ ໃນໃຕ້ຄອມເມັນນະ. ຕົວນີ້ກໍໄດ້ ມື້ນີ້ກະເປັນມື້ວັນພະຫັດປະມານນີ້ ພໍ່ແມ່ພີ່ນ້ອງເນາະ ກໍບໍ່ໄດ້ໄປທາງໃດ ບ່າວບັງກໍເລີຍວ່າເອົາຄລິບວິດີໂອນີ້ມາໃຫ້ FC ໄດ້ເບິ່ງໄດ້ຊົມນຳກັນ. ຄືເຮົາໄດ້ເຫັນໃນວິດີໂອໃນຂ້າງຕົ້ນນັ້ນແຫຼະ FC ທຸກຄົນເນາະ ມັນກະແບບຈິດໃຈຄົນເຮົາຫັ້ນນະ ທີ່ເຫັນເນາະ ເຫັນແລ້ວກະຄິດອີ່ຕົນກັນ ພໍ່ແມ່ພີ່ນ້ອງເນາະ ອີ່ຕົນສົງສານກັນ. FC ກະໜ້າຈະຄິດແບບບ່າວບັງເນາະ ຄິດອີ່ຕົນເພິ່ນ ສົງສານເພິ່ນ ສົງສານເດັກນ້ອຍຫັ້ນແຫຼະເນາະ ທີ່ຖືກພໍ່ແມ່ອຸ້ມໄປແບບນັ້ນນະ ບໍ່ຮູ້ຈັກວ່າໄດ້ກິນເຂົ້າກິນນ້ຳຢູ່ແບບໃດເນາະ. ຕົວນີ້ກໍໄດ້ ໜ້າເຫັນໃຈເພິ່ນຢູ່ ບໍ່ຮູ້ວ່າເພິ່ນເລືອກເກີດບໍ່ໄດ້ບໍ່ ຫຼືວ່າຈັ່ງໃດເນາະ. ວິດີໂອນີ້ກໍຖືວ່າສັ້ນແດ່ ພໍ່ແມ່ພີ່ນ້ອງເນາະ ຄວາມໝາຍ ຫຼືວ່າການເວົ້າຈາຂອງບ່າວບັງກະບໍ່ຫຼາຍປານໃດ ພໍ່ແມ່ພີ່ນ້ອງນະ. ກະຊິປະມານສ່ຳນີ້ເນາະ ກະຖ້າຕິດຕາມເບິ່ງວິດີໂອຕໍ່ໄປອີກ ພໍ່ແມ່ພີ່ນ້ອງ FC ເບິດທຸກຄົນ. ກະຂອບພະຄຸນ FC ທີ່ຢູ່ປະເທດໄທເນາະ ຫຼືວ່າ FC ທີ່ຢູ່ຕ່າງປະເທດນຳ ທີ່ຮັບຊົມເບິ່ງນະ ມີການຄອມເມັນໃຕ້ຄລິບບ່າວບັງແດ່ເດີ ພໍ່ແມ່ພີ່ນ້ອງ ຄົນລະຄອມເມັນ. ວິດີໂອໜ້າພໍ້ກັນໃໝ່ ຄລິບນີ້ສະຫວັດດີຄັບ ສະບາຍດີ.